ສະບາຍດີ ຮຽນບີມກັບອາຈານຈອບ EP 4 ເນາະ. ມື້ນີ້ເຮົາຈະມາເວົ້າເລື່ອງແມ່ນໃຜທີ່ຈຳເປັນຈະຕ້ອງຮຽນການນຳໃຊ້ລະບົບບີມເນາະ. ຄົນທີ່ວ່າຈຳເປັນທີ່ສຸດເນາະ ກໍຈະແບ່ງອອກເປັນກຸ່ມໆດັ່ງນີ້. ກຸ່ມທີໜຶ່ງ ຜູ້ອອກແບບ ຫຼືວ່າດີໄຊທີມເນາະ. ເຊິ່ງກຸ່ມນີ້ທີ່ຊັດເຈນທີ່ສຸດກໍຄືຈະໄດ້ນຳໃຊ້ບີມເຂົ້າໃນການສ້າງໂມເດວໂດຍກົງເນາະ ເຊັ່ນ ສະຖາປະນິກເພື່ອອອກແບບອາຄານ ແລະ ພັດທະນາແບບກໍ່ສ້າງເນາະ ຫຼືວ່າ interior design ເນາະ ນັກອອກແບບຕົກແຕ່ງພາຍໃນ ເພື່ອອອກແບບ ແລະ ຈັດວາງພື້ນທີ່ພາຍໃນ ປະສານງານກັບໂມເດວຫຼັກຂອງອາຄານ ແລະ ສາມ ນັກພູມິສະຖາປັດ ຫຼືວ່າ landscape architecture ເປັນການອອກແບບພູມິທັດພາຍນອກເນາະ ແລະ ກະການວາງຜັງບໍລິເວນ ແລະ ກະລະດັບດິນເນາະ. ສາມກຸ່ມຜູ້ອອກແບບນີ້ຈະຕ້ອງຮຽນຮູ້ທີ່ຈະໃຊ້ເຮັດວຽກຮ່ວມກັນໄດ້. ກຸ່ມທີສອງແມ່ນວິສະວະກຳ The Engineering Team ເນາະ ເຊິ່ງກຸ່ມນີ້ຈະຕ້ອງນຳໃຊ້ບີມໃນການອອກແບບລະອຽດ ແລະ ທີ່ສຳຄັນກໍຄືການກວດສອບເນາະ ການກວດສອບຄວາມຜິດພາດ. ໜຶ່ງ ວິສະວະກອນໂຄງສ້າງເນາະ Structure Engineering ເນາະ ເພື່ອອອກແບບ ແລະ ໃສ່ລາຍລະອຽດ ເຊັ່ນ ເສົາຄານ ເສົາເອັນ ພື້ນຮາກຖານຕ່າງໆ. ສອງ ກໍຄືວິສະວະກຳງານລະບົບ ຫຼືວ່າ MEP Engineers ເນາະ. MEP ແມ່ນຫຍໍ້ມາຈາກຫຍັງ? ຫຍໍ້ມາຈາກ Mechanical Electrical Plumbing ເນາະ ໃຊ້ການອອກແບບທໍ່ແອ ທໍ່ນ້ຳປະປາ ທໍ່ສຸຂາພິບານ ແລະ ແລ່ນທໍ່ສາຍໄຟ ເພື່ອໃຫ້ກວດສອບວ່າບໍ່ໃຫ້ຕຳກັນເນາະ ລະບົບໃດລະບົບໜຶ່ງ. ກຸ່ມທີສາມເນາະ ແມ່ນກຸ່ມຜູ້ກໍ່ສ້າງ ແລະ ບໍລິຫານ ຫຼືວ່າ Construction ແລະ Management Team ນັ້ນເອງເນາະ. ກຸ່ມນີ້ແມ່ນຈະບໍ່ໄດ້ມານັ່ງປັ້ນໂມເດວເອງເນາະ ແຕ່ວ່າຈະຕ້ອງໃຊ້ໂມເດວໃຫ້ເປັນປະໂຫຍດ ເຊັ່ນ ໜຶ່ງ ຜູ້ຮັບເໝົາກໍ່ສ້າງ Constructors Constructor ແມ່ນຈະຕ້ອງໄດ້ມີການວາງແຜນກໍ່ສ້າງ ເອີ້ນວ່າລະບົບ 4D BIM ເນາະ ມີ 2D 3D 4D ມີທັງໝົດ 5D ຜູ້ໃດດຽວຄລິບໜ້າອາຈານຈອບມາເວົ້າເນາະ 3D 4D 5D ມີຫຍັງແດ່. ຕໍ່ ເອີ້ນວ່າ 4D BIM ຄືການເພີ່ມມິຕິຂອງເວລາເຂົ້າໄປນຳ ແລະ ກໍໃຊ້ໂມເດວກວດສອບໜ້າງານຕົວຈິງ. ກຸ່ມທີສອງຂອງກຸ່ມນີ້ເນາະ ອັນທີສອງແມ່ນຜູ້ປະມານລາຄາ ຫຼືວ່າ Cost Estimators ເນາະ ເພື່ອຖອດປະລິມານວັດສະດຸຈາກໂມເດວໂດຍກົງ ເອີ້ນວ່າ 5D BIM ກໍຄືມິຕິຂອງຕົ້ນທຶນເນາະ 2D ແຜນຜັງ 3D ສາມມິຕິ 4D ເວລາ 5D ແມ່ນຕົ້ນທຶນ ຊຶ່ງຈະແມ່ນ ມັນຈະເຮັດໃຫ້ມີຄວາມຊັດເຈນຫຼາຍຂຶ້ນ ຊັດເຈນເນາະ ແມ່ນຍຳຫຼາຍກວ່າແບບສອງມິຕິ ແລະ ກະກຸ່ມຜູ້ບໍລິຫານໂຄງການ ຫຼືວ່າ Project Managers ເພື່ອໃຊ້ໂມເດວເນາະ ເປັນສູນກາງໃນການສື່ສານ ແລະ ການຕິດຕາມຄວາມກ້າວໜ້າຂອງທຸກຝ່າຍ. ກຸ່ມອື່ນໆເດ ກຸ່ມອື່ນໆເນາະ ແມ່ນ Other ພວກຕ່າງໆ ເຊັ່ນ Stakeholders ເນາະ ເຊັ່ນເຈົ້າຂອງໂຄງການ Project Owners ເພື່ອໃຊ້ໂມເດວເບິ່ງພາບລວມຂອງໂຄງການ ກວດສອບແບບ ແລະ ໃຊ້ຂໍ້ມູນໃນການຕັດສິນໃຈ. ຕໍ່ມາເລີຍແມ່ນຜູ້ຈັດການອາຄານ ຫຼືວ່າ Facility Managers ຫຼັງຈາກກໍ່ສ້າງອາຄານສຳເລັດແລ້ວ ສາມາດນຳໃຊ້ໂມເດວ BIM ເອີ້ນວ່າ As Built Model ເນາະ ໃນການບໍລິຫານຈັດການ ຫຼື ບຳລຸງຮັກສາອາຄານຕໍ່ໄປໄດ້. ແລະ ກະນັກຮຽນນັກສຶກສານີ້ສຳຄັນທີ່ສຸດເນາະ ສາຂາທີ່ກ່ຽວຂ້ອງ ເຊັ່ນ ສະຖາປັດ ວິສະວະກອນ ຫຼືວ່າສາຂາກໍ່ສ້າງ. ປັດຈຸບັນ BIM ນີ້ຖືວ່າເປັນທັກສະພື້ນຖານທີ່ສຳຄັນ ແລະ ຈຳເປັນທີ່ສຸດໃນການເຮັດວຽກໃນອະນາຄົດ. ເພາະສະນັ້ນ ສະຫຼຸບທຸກອົງປະກອບໃນຂະບວນການກໍ່ສ້າງ ຈະຕ້ອງໄດ້ຮຽນການນຳໃຊ້ Building Information Modeling. ດຽວຄລິບໜ້າຈະມາຕໍ່ກັນວ່າ ຈະມາຮຽນ BIM ໄດ້ ຕ້ອງມີຄວາມຮູ້ພື້ນຖານຫຍັງແດ່ເນາະ. ດຽວຢ່າລືມ ຜູ້ໃດຢາກຮຽນກ່ຽວກັບ BIM ນີ້ ສາມາດລົງຊື່ຮຽນໃນລິງທີ່ອາຈານຈອບປະໄວ້ນີ້ໃຫ້ເດີເນາະ. ຢ່າລືມຕິດຕາມຕອນຕໍ່ໄປກັບຮຽນຮູ້ BIM ກັບອາຈານຈອບ.